ພາະວ່າມື້ວານນີ້ພີ່ນ້ອງ ອາດຈະເວົ້າໃຫ້ຟັງ ມີປາຕິຫານໜຶ່ງທີ່ວ່າບ່າວບຸນນຳກໍບໍ່ເຄີຍເຫັນຕັ້ງແຕ່ເກີດມາພີ່ນ້ອງເອີຍ. ອະນາໄມຫ້ອງນ້ຳນັ້ນນະ ດຸດໆໆໆ ນັ້ນນະ ມີອັນງູຕົວໜຶ່ງພີ່ນ້ອງອອກມາເນາະ ງູຂາວໆ ຄືກັບອັນ ວ່າຄືກັບສີລົດຫັ້ນແຫຼະພີ່ນ້ອງເອີຍ ຂາວແທ້ຂາວວ່າພີ່ນ້ອງເອີຍ ເປັນງູດອນນະ ງູເຜືອກຫັ້ນນະພີ່ນ້ອງເອີຍ. ວ້າ ບ່າວບຸນນຳບໍ່ເຄີຍເຫັນຈັກເທື່ອ ບ່າວບຸນນຳກໍ ໂອ້ຍ ສາທຸເດີ ລູກຫຼານມາປັບພື້ນທີ່ເດີວ່າ ມາພັດທະນາເດີວ່າ ແລ້ວກະມາຮອດລະເນາະ ກໍຖືວ່າລາຄາຢູ່ 2000 ບາດພີ່ນ້ອງເອີຍເນາະ. ອັນນີ້ນະ ລາຄາ 2000 ບາດ ສານເຈົ້ານີ້ເນາະ ຫຼືວ່າສານພະພູມນີ້ ຈຳນວນ 2000 ບາດ ແລ້ວເພິ່ນກະ ເພິ່ນຮູ້ແມ່ນບ່າວບຸນນຳພີ່ນ້ອງ ແທ້ຈິງເພິ່ນກະຕິດຕາມເນາະ ຜູ້ຂາຍຫັ້ນນະ ເພິ່ນວ່າ ໂອ້ ເອົາໄປສະຖິດຢູ່ບ້ານພໍ່ຕົງເຫຼືອງບໍ່ ເພິ່ນກະດີໃຈເດ້ພີ່ນ້ອງເອີຍ ເພິ່ນກະຫຼຸດໃຫ້ຢູ່ 1900 ບາດພີ່ນ້ອງເອີຍເນາະ ຖືວ່າຫຼຸດຢູ່ 100 ບາດພີ່ນ້ອງເອີຍເນາະ. ນີ້ ກໍຖືວ່າງາມຢູ່ພີ່ນ້ອງເອີຍ ຈະໄດ້ໄປລ້າງເນາະ ເພາະມື້ວານກໍແລ່ນທາງຂີ້ຝຸ່ນແດ່ພີ່ນ້ອງເອີຍເນາະ. ໄປເບິ່ງສະຖານທີ່ທີ່ພວກເຮົາຈະໄດ້ຕັ້ງສານພະພູມກັນພີ່ນ້ອງເອີຍ. ບ່າວບຸນນຳກໍຄິດວ່າໜ້າຈະເປັນຢູ່ທີ່ນີ້ແຫຼະພີ່ນ້ອງເອີຍ ເພາະວ່າມື້ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ໄດ້ວ່າຄລິບນີ້ເປັນຄລິບທີ່ບ່າວບຸນນຳໄດ້ອອກມາສົ່ງຢາ ຫຼືວ່າສະໝຸນໄພໃຫ້ພີ່ນ້ອງທາງຊາວໄທເຮົາພີ່ນ້ອງ ໂດຍສະເພາະຄືທາງພີ່ຕິວເນາະ ເບີບ່າວບຸນນຳໄດ້ຂຶ້ນເອົາທາງໜ້າຈໍເດີພີ່ນ້ອງເນາະ. ຄັ້ງນີ້ເພິ່ນເອົາຢູ່ຈຳນວນ 110 ຖົງພີ່ນ້ອງເອີຍເນາະ. ນີ້ ບ່າວບຸນນຳກໍອອກມາໄວ້ຢູ່ທີ່ແປະປ້ຳນ້ຳມັນພີ່ນ້ອງເອີຍເນາະ ແລ້ວກໍຈະໄດ້ໄປສົ່ງລູກຄ້າທາງຫຼວງພະບາງ. ສ່ວນທ່ານໜຶ່ງກໍສົ່ງໄປເມື່ອກີ້ແລ້ວພີ່ນ້ອງ 200 ບວກ ໂອ້ ຫຼາຍຮ້ອຍເຕີບພີ່ນ້ອງເອີຍ ຢາຈົນບໍ່ພໍເນາະ. ກໍຖືວ່ານີ້ເດີພີ່ນ້ອງເນາະ ພີ່ຕິວເຮົານີ້ຈຳນວນ 110 ຖົງເນາະ. ເດີແມ່ ລູກເດີນທາງກ່ອນແມ່. ເພາະວ່າເພິ່ນຈະເດີນທາງມາແຕ່ຫຼວງພະບາງ. ໂອ້ ບາຍບາຍ. ພີ່ນ້ອງເອີຍ ມາແວ່ເອົານີ້ ແລ້ວກໍຊິຂ້າມໄປທາງເມືອງເລີຍເນາະພີ່ນ້ອງ ໄປທາງ ເອົາໄປທາງພູດູ ເຂົ້າໄປທີ່ອຳເພີບ້ານໂຄກພີ່ນ້ອງເນາະ ຈັງຫວັດອຸດຕະຣະດິດພີ່ນ້ອງເອີຍເນາະ. ກໍຄືທາງພີ່ຕິວພີ່ນ້ອງເອີຍ ເພິ່ນເອົາໄປຂາຍ ໂອ້ ປັງໆຢູ່ພີ່ນ້ອງເອີຍເນາະ. ຂໍໃຫ້ພີ່ຕິວລ່ຳໆລວຍໆກັນເນາະ. ຊຸດນີ້ກໍເປັນຊຸດທີສາມແລ້ວເດ້ພີ່ນ້ອງ ຊຸດທີໜຶ່ງເພິ່ນມາເອົາກັບຕົວ ຊຸດທີສອງ 100 ຖົງ ຊຸດທີສາມຂຶ້ນມາ 110 ຖົງພີ່ນ້ອງເອີຍ. ແນ່ ພີ່ນ້ອງເນາະ ຄິດວ່າຈັ່ງຊັ້ນແຫຼະ. ໂອ້ ໂທ້ໆ ຝາກອຸດໜູນແດ່ເດີ ຖ້າວ່າທ່ານໃດຢູ່ທາງຝັ່ງໄທເນາະ ຖືວ່າໂທຫາບ່າວບຸນນຳພີ່ນ້ອງ ບ່າວບຸນນຳຂໍອະໄພຫຼາຍໆທີ່ບໍ່ມີເວລາຮັບສາຍນະ ເພາະວ່າຫຼາຍທ່ານເນາະ ເພິ່ນໄດ້ໂທມາ ບ່າວບຸນນຳກໍຈົນບໍ່ອັນນັ້ນເນາະ. ໄປເບິ່ງອັນນີ້ນີ້ແມ່ນໃຫ້ເຂົາເຈົ້າຕັດຫຍ້າໃຫ້ມື້ວານນີ້ ໂອເຄຢູ່. ໄປເບິ່ງໜ້ອຍໜຶ່ງກ່ອນ ໄດ້ມາແລ້ວກໍເບິ່ງພີ່ນ້ອງເອີຍເນາະ. ເບິ່ງຮອບເບິ່ງເຮືອນກ່ອນ ກຽມຊິຕົບແຕ່ງເພດານແລ້ວພີ່ນ້ອງເອີຍເນາະ. ຕົບແຕ່ງເພດານແລ້ວກໍລະບົບໄຟເອົາເຂົ້າພີ່ນ້ອງເອີຍເນາະ. ນີ້ເອົາໄຟກໍເຂົ້າມາໝໍ້ໜຶ່ງ ອັນນີ້ກໍ ໂອ້ ເຮົາຊິໄປເອົາໄປເທອັນນັ້ນເດ້ເນາະ. ແມ່ນແຫຼະພີ່ນ້ອງເອີຍ ຈະໄດ້ເອົາໄປເທອັນສານເຈົ້າເນາະ ຢູ່ທາງພຸ້ນແຫຼະ ຢູ່ທາງບ້ານພໍ່ຕົງເຫຼືອງເຮົາ ເພາະວ່າຕອນນີ້ອະນາໄມໝົດແລ້ວ ກໍຊິ ການເດີນທາງມື້ນີ້ກໍມີຫຼາຍຢ່າງພີ່ນ້ອງເອີຍເນາະ ໄປລ້າງລົດເນາະ ສົ່ງຢານີ້ ແລ້ວກໍວ່າເລື່ອງໄປເອົາສານເນາະ ສານພະພູມນະພີ່ນ້ອງ ສານເຈົ້າ ເພາະວ່າເຮົາຈະໄດ້ຂຶ້ນເນາະ. ນີ້ ປີໜ້າກໍຊິໄດ້ຖົມອັນນີ້ພີ່ນ້ອງເນາະ ຖົມໄປຈຳພຸ້ນແຫຼະພີ່ນ້ອງເອີຍ ຖົມໄປຈຳພຸ້ນເນາະ ໄປຈຳພຸ້ນ ແລ້ວກໍເຮັດບ່ອນອັນຈັດງານກຽມຂຶ້ນບ້ານໃໝ່ ຄາດກະວ່າປີ 2027 ພີ່ນ້ອງເອີຍເນາະ. ອັນນີ້ມັນເປັນພຽງກວ້າງນີ້ພີ່ນ້ອງເອີຍເນາະ ແລ້ວທາງຫຼັງຫັ້ນກໍຊິແມ່ນຈົກໜອງປາພີ່ນ້ອງເອີຍເນາະ. ຖືວ່າຫາຍາກເດ້ພີ່ນ້ອງ ດິນຍຸກນີ້ຈະມີທີ່ທຳນາ ທຳໜອງປານະເນາະພີ່ນ້ອງເນາະ ຢູ່ທາງຫຼັງບ້ານ ແລ້ວກະທາງໜ້າຕິດຖະໜົນຫຼວງຫັ້ນນະພີ່ນ້ອງ ຫາຍາກອີ່ຫຼີ. ນີ້ເຫັນບໍ່ ນ້ຳນະ ໂອ້ ເຕັມພຸ້ນ ໂທ້. ຂອບເຂດນີ້ເຮົາກໍຈະເອົາລົດຈົກ ຈົກຮອດລະດູແລ້ງເນາະ. ໂຈກ ປ້າ ນ້ອງນົກ ເບິ່ງແມ່ນ້ອງ ນ້ຳພຸ້ນນະ ພຸ້ນນະ ອັນນັ້ນລະ ອັນນັ້ນເປັນດິນເຮົາໝົດເດ້ພີ່ນ້ອງເອີຍ. ເຮົາຈະໄດ້ຈົກລົງຕື່ມໃຫ້ມັນເປັນໜອງເລິກເນາະ ເຮົາຈະໄດ້ລ້ຽງປູລ້ຽງປາ. ຈົກເອົາຂີ້ດິນຫັ້ນມາຕົບແຕ່ງເຂດເທິງນີ້ ຈະເປັນບ່ອນທີ່ວ່າປູກຝັງ ເປັນປະເພດປູກຜັກ ມີສີຊອມພີ່ນ້ອງ ສວນຄົວ ສວນຕົວຫັ້ນນະ ສວນຄົວວ່າຊັ້ນຊະ ແລ້ວກໍລ້ຽງເປັດລ້ຽງໄກ່ ຈະເປັນສາມຜັກພີ່ນ້ອງເອີຍ. ຜັກທີໜຶ່ງເນາະ ເປັນຜັກເຮືອນ ເປັນຜັກບ້ານເນາະ ຜັກທີສອງເປັນຜັກປູກຝັງ ລ້ຽງສັດ ລ້ຽງເປັດລ້ຽງໄກ່. ຜັກທີສາມເປັນໜອງປາພີ່ນ້ອງເອີຍເນາະ ຈຳພຸ້ນເລີຍເນາະ ຈຳກໍໄຜ່ພຸ້ນແຫຼະ ຍາວມາພີ້ແຫຼະ ຖ້າບໍ່ຈຳກະເຂດກົກອັນນັ້ນແຫຼະພີ່ນ້ອງເນາະ ກົກນັ້ນ ຍາວມາອັນນີ້ເນາະ ຈຳພຸ້ນເລີຍ ຈຳພຸ້ນພີ່ນ້ອງເອີຍ. ເຮົາຈະເປັນໜອງປາ ເອົາຂີ້ດິນໂຕນີ້ມາຖົມໃສ່ໂຕນີ້ພີ່ນ້ອງເອີຍເນາະ ເພື່ອບໍ່ໃຫ້ເສຍດິນເລີຍ. ອອກແລງພຸ້ນແຫຼະພີ່ນ້ອງເອີຍເນາະ ມີເລື່ອງເງິນເລື່ອງຄຳມັນກະມີແລ້ວແຫຼະພີ່ນ້ອງເອີຍ ແຕ່ກະຄືວ່າແຫຼະເນາະ ອາໄສຕອນອອກແລງ ອອກແລງພຸ້ນແຫຼະ ຈຶ່ງຈະມາຈັດການ. ໂອ້ ຄັກເນາະນ້ອງເນາະ. ໂອ້ ດີໃຈບໍ່ ມີໜອງປາຢູ່ທາງຫຼັງບ້ານນີ້? ດີໃຈ. ດີ ໂອ້ ເນາະພີ່ນ້ອງເນາະ ຫາຍາກໄດ໋ ນີ້ ພຸ້ນ ອັນນັ້ນກະແດນຮອດພຸ້ນເດ້ພີ່ນ້ອງເນາະ ແດນເຮົາຕັດໄປພຸ້ນ ເສົາໄຟຟ້າພຸ້ນລະ ຂຶ້ນໄປ ອັນນີ້ເຮົາກໍຈະຖົມມັນພຽງອັນນີ້ເລີຍ ພຽງກັບຜັກນີ້ເລີຍເນາະ. ນີ້ ວ້າ ມື້ນີ້ນ້ອງນົກຊ່ວຍເປັນພິເສດເລີຍພີ່ນ້ອງເອີຍ ເພິ່ນເປັນຜູ້ຈັດການຍັດຢາໃສ່ຊອງໃສ່ເປົາໃຫ້ບ່າວບຸນນຳພີ່ນ້ອງເອີຍເນາະ. ແມ່ນເຮົາກະ ໂອ້ ຍັງກຽມຊິເຂົ້າໄປຕົບແຕ່ງແລ້ວເດ້ບາດນີ້ ເພດານເນາະ ລະບົບໄຟນີ້. ອັນນີ້ນ້ຳບາດານ ນີ້ເນາະ. ໂອ້ ຍໍມີຫອຍເຕັມເລີຍວ່າເນາະ ຫອຍເຕັມເລີຍ. ໂອ້ ຊິໄດ້ຈົກອອກເລີຍ ມີຫອຍນະເນາະ. ຊອກອັນຝາຊຸບກ່ອນເນາະ ແມ່ນຊອກຝາຊຸບກ່ອນພີ່ນ້ອງເອີຍ. ບໍ່ໄດ້ ບໍ່ໄດ້ ນີ້ ອັນເຮົາຈົກອອກໝົດໆ ແລ້ວກໍເອົາຝາຊຸບໃສ່. ໄປ ບາດນີ້ໄປວ່າເລື່ອງເອົາສານພະພູມ ມາບ້ານພໍ່ຕົງເລື່ອງ ນີ້ເອົາຫີນນີ້ເລີຍແຫຼະພີ່ນ້ອງ ໄປເທ. ຄ່ອຍວ່າ ຄ່ອຍຕົບຄ່ອຍແຕ່ງໄປເທື່ອລະໜ້ອຍພີ່ນ້ອງ. ອັນນີ້ກໍຊິເອົາລົດຈົກມາຈົກເຮັດມັນພຽງເລີຍພີ່ນ້ອງເອີຍ ມັນພຽງເນາະ. ແລ້ວກໍບັນດາກຳແພງເຮົາກໍຊິໄດ້ກໍ່ອອກໄປແນວນີ້ພີ່ນ້ອງເອີຍເນາະ. ແນວນັ້ນແຫຼະພີ່ນ້ອງເອີຍ ວ່າກັນຕໍ່ໆໄປ. ພີ່ນ້ອງເອີຍ ການເດີນທາງມາຮອດນີ້ ພວກເຮົາກໍຈະໄດ້ແວ່ກິນເຂົ້າກິນນ້ຳກັນກ່ອນເນາະ ຢູ່ທີ່ຫາດຕາດຊ້າງພີ່ນ້ອງເອີຍເນາະ. ມີຄົນຢູ່ບໍ່? ມີຢູ່ເນາະ. ເປັນຮ້ານອາຫານທີ່ສະດວກສະບາຍເດ້ພີ່ນ້ອງເອີຍ. ໄປກິນເຂົ້າກັນ. ເອົາເງິນສົດໄປນັ້ນເນາະ. ມາຮອດແລ້ວພີ່ນ້ອງເອີຍ. ອັນນີ້ຄືຮ້ານອາຫານຕາດຊ້າງນ້ຳຍາມເນາະ. ກໍຖືວ່າທີ່ມາຂອງຄຳວ່າຕາດຊ້າງນີ້ກໍຄືມີຊ້າງມາຫຼິ້ນຝັ່ງນັ້ນຕະຫຼອດພີ່ນ້ອງເອີຍເນາະ. ນ້ອງໄປສັ່ງເອົາເດີ ເອົາຫຍັງ? ນ້ອງຢາກກິນຫຍັງ? ເອົານ້ຳເດີ ເອົານ້ຳເດີ. ເອົາເປັນເຂົ້າລາດໜ້າກໍໄດ້ ຫຼືວ່າເຂົ້າຜັດບໍ? ເອົາແຕ່ນ້ອງວ່າເດີ ນ້ອງຈະເອົາຫຍັງ? ໂອ້ ພີ່ນ້ອງເຂົາເຈົ້າເປີດເພງເນາະ. ໄປ ບ່າວນຳຈະເຂົ້າມາ. ເອົາ ນ້ອງເອົາຫຍັງກໍໄດ້ ເອົາຕາມທີ່ນ້ອງມັກເລີຍ. ນ້ອງມັກຫຍັງເອົາ. ຄັນແມ່ນເຂົ້າລາດໜ້າກໍເອົາຜູ້ລະອັນ. ຄັນແມ່ນເຂົ້າຜັດກໍເອົາເຂົ້າຜັດຈານໃຫຍ່ອັນດຽວກໍໄດ້. ນີ້ພີ່ນ້ອງ ສະດວກສະບາຍພີ່ນ້ອງເນາະ. ນີ້ ຄັກເນາະ. ຝັ່ງນັ້ນຈະແມ່ນຊ້າງເຂົ້າມາຫຼິ້ນຕະຫຼອດເລີຍພີ່ນ້ອງເອີຍ. 15 ຄ່ຳ ຊ້າງເຂົ້າມາ ຊ້າງເຂົ້າມາຫຼິ້ນນຳ. ບູ້ ບໍ່ໃຫ້ເວົ້າພີ່ນ້ອງເອີຍ ຊ້າງບັກຫຼາຍເດ້ ເພາະມັນເປັນ ມາແຕ່ລະຝູງນີ້ກໍຖືວ່ານັບປະມານນີ້ຮອດ 50-60 ໂຕພຸ້ນແຫຼະ. ມີຈັກຄລິບກ່ອນ ບ່າວບຸນນຳຈະພາທຸກຄົນມາເຮັດຄລິບ ນັ່ງເບິ່ງ ຊອມເບິ່ງເນາະ. ສູດໄປພຸ້ນນະພີ່ນ້ອງເອີຍ. ຊິນັ່ງໂຕະໃດນີ້ຊິຄັກນີ້. ຝັ່ງນີ້ກໍໂອເຄ ຝັ່ງໃດກໍໂອເຄໝົດພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ດຽວກິນເຂົ້າກິນນ້ຳແລ້ວກໍເດີນທາງຕໍ່ນະພີ່ນ້ອງເນາະ. ເປົ້າໝາຍກໍຄືໃຫ້ໄດ້ສານພະພູມມາໄວ້ທີ່ບ້ານພໍ່ຕົງເຫຼືອງໃຫ້ໄດ້ເນາະ ວ່າເຮົາຈະເລືອກເອົາສີໃດແບບໃດເນາະ ເພາະວ່າຈະໄດ້ອັນເຊີນເຈົ້າຖິ່ນເຈົ້າຖານເນາະ ເຈົ້າປ່າເຈົ້າເຂົາພີ່ນ້ອງເອີຍ ແຈກບຸນກັນຄັ້ງຍິ່ງໃຫຍ່ເນາະ. ພີ່ນ້ອງເອີຍເນາະ ແລ້ວກໍຕັດພາບມາທີ່ພາບບັນຍາກາດໃນຍາມເຊົ້າມື້ຕໍ່ມາພີ່ນ້ອງເອີຍ. ມື້ວານນີ້ກໍຈົນບໍ່ໄດ້ຖ່າຍຄລິບພີ່ນ້ອງເອີຍເນາະ ຫຼາຍວຽກຫຼາຍງານນະ. ມື້ຄືນນີ້ກໍເປັນຄັ້ງແລກທີ່ພວກເຮົາໄດ້ເອົາລົດເຂົ້າມາໄວ້ທີ່ບ້ານເທິງພີ່ນ້ອງເອີຍເນາະ. ອ້າຍເຟືອງເພິ່ນກໍລົງໄປເບິ່ງວຽກງານ ເພາະວ່າມື້ຄືນນີ້ພີ່ນ້ອງເອີຍ ພໍ່ບຸນໄທເພິ່ນກັບບ່າວນູນນຳພາທີມງານພໍ່ຕົງເຫຼືອງມາເນາະ ຖືວ່າບ່າວນູນໄດ້ໄປນຳພາເຂົາເຈົ້າອອກມາ ໄດ້ໄປເບິ່ງອ້າຍຍົງແນ່ນອນພີ່ນ້ອງເນາະ. ບໍ່ຮູ້ວ່າສະພາບເປັນແບບໃດ ເພາະວ່າມື້ຄືນນີ້ເຫັນອັນນ້ອງອົນເນາະ ຫຼືວ່າໝາອົນຫັ້ນແຫຼະພີ່ນ້ອງເອີຍ ມາ ບ່າວບຸນນຳກໍຮ້ອງໃສ່ກໍ ໂອ້ຍ ກໍດີໃຈພີ່ນ້ອງ ເພິ່ນກໍແກງຫາງໃສ່ເດ້. ອັນນີ້ກໍຊິເປັນບ່ອນເຮົາກຽມຈະພາເຂົາເຈົ້າມາມ່ວນມາຊື່ນຫັ້ນແຫຼະພີ່ນ້ອງເອີຍເນາະ. ນີ້ເປັນ ໂອ້ ອັນນີ້ກໍແປງບໍ່ທັນສຸດເທື່ອພີ່ນ້ອງ ເອົາເຂົ້າໄປທາງໃນພີ້ຕື່ມຈັກໜ້ອຍໜຶ່ງກ່ອນເນາະ ເພາະວ່ານີ້ບໍ່ວິດຝົນເທື່ອ ວານໄປລ້າງລົດມາແດ່. ນີ້ພີ່ນ້ອງເອີຍ ມາຮອດແລ້ວເນາະ. ກໍຖືວ່າລາຄາຢູ່ 2,000 ບາດພີ່ນ້ອງເອີຍເນາະ. ອັນນີ້ນະ ລາຄາ 2,000 ບາດ ສານເຈົ້ານີ້ເນາະ ຫຼືວ່າສານພະພູມນີ້ ຈຳນວນ 2,000 ບາດ. ແລ້ວເພິ່ນກໍ ເພິ່ນຮູ້ແມ່ນບ່າວບຸນນຳພີ່ນ້ອງ ແທ້ຈິງເພິ່ນກໍຕິດຕາມເນາະ ຜູ້ຂາຍຫັ້ນນະ ເພິ່ນວ່າ ໂອ້ ເອົາໄປສະຖິດຢູ່ບ້ານພໍ່ຕົງເຫຼືອງບໍ່ ເພິ່ນກໍດີໃຈເດ້ພີ່ນ້ອງເອີຍ. ເພິ່ນກໍຫຼຸດໃຫ້ຢູ່ 1,900 ບາດພີ່ນ້ອງເອີຍເນາະ ຖືວ່າຫຼຸດຢູ່ 100 ບາດພີ່ນ້ອງເອີຍເນາະ. ນີ້ກໍຖືວ່າງາມຢູ່ພີ່ນ້ອງເອີຍ ຈະໄດ້ໄປລ້າງເນາະ ເພາະມື້ວານກໍແລ່ນທາງຂີ້ຝຸ່ນແດ່ພີ່ນ້ອງເອີຍເນາະ. ໄປເບິ່ງສະຖານທີ່ທີ່ພວກເຮົາຈະໄດ້ຕັ້ງສານພະພູມກັນພີ່ນ້ອງເອີຍ. ບ່າວບຸນນຳກໍຄິດວ່າໜ້າຈະເປັນຢູ່ທີ່ນີ້ແຫຼະພີ່ນ້ອງເອີຍ ເພາະວ່າມື້ວານນີ້ພີ່ນ້ອງ ຈະເວົ້າໃຫ້ຟັງ ມີປາຕິຫານໜຶ່ງທີ່ວ່າບ່າວບຸນນຳກໍບໍ່ເຄີຍເຫັນຕັ້ງແຕ່ເກີດມາພີ່ນ້ອງເອີຍ. ອະນາໄມຫ້ອງນ້ຳນັ້ນນະ ດຸດໆໆໆນັ້ນນະ ມີອັນງູຕົວໜຶ່ງພີ່ນ້ອງອອກມາເນາະ ງູຂາວໆ ຄືກັບອັນ ວ່າຄືກັບສີລົດຫັ້ນແຫຼະພີ່ນ້ອງເອີຍ ຂາວແທ້ຂາວວ່າພີ່ນ້ອງເອີຍ ເປັນງູດອນນະ ງູເຜືອກຫັ້ນນະພີ່ນ້ອງເອີຍ. ວ້າ ບ່າວບຸນນຳບໍ່ເຄີຍເຫັນຈັກເທື່ອ ບ່າວບຸນນຳກໍ ໂອ້ຍ ສາທຸເດີ ລູກຫຼານມາປັບພື້ນທີ່ເດີວ່າ ມາພັດທະນາເດີວ່າ ແລ້ວກະໜ້າຈະແມ່ນຢູ່ນີ້ແຫຼະພີ່ນ້ອງເອີຍ. ບ່າວບຸນນຳຄິດວ່າຈະເຮັດເປັນອັນສານພະພູມຢູ່ທີ່ນີ້ ເພາະວ່າອັນນີ້ເປັນດິນຈຸມປວກເນາະ ແລ້ວກະເຮັດທາງເຂົ້ານີ້ເລີຍແຫຼະພີ່ນ້ອງເອີຍ ເປັນສານພະພູມນີ້ ເພາະວ່າຈຸມປວກນີ້ເຫັນບໍ່ ກຳລັງເຕີບໂຕຂຶ້ນ ໃຫຍ່ຂຶ້ນ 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 ນີ້ ແລ້ວກໍຊິຕັ້ງສານພະພູມຢູ່ ນະ ທີ່ນີ້ເລີຍ ບ່າວບຸນນຳຄິດວ່າ ຖືກບໍ່ທ່ານຜູ້ຊົມເນາະ. ນີ້ທາງທິດຕາເວັນອອກເດ້ ແລ້ວກໍເປັນທາງເຂົ້າທ່ຽວຊົມໝູ່ບ້ານແບບດັ້ງເດີມ. ຜູ້ໃດກາຍໄປກາຍມາເພິ່ນກໍຊິນົບໄຫວ້ເນາະ ຄຳວ່ານົບໄຫວ້ກໍສະແດງວ່ານັບຖືຫັ້ນລະພີ່ນ້ອງເອີຍເນາະ ກາລະບູຊາ ໜ້າຈະເປັນຢູ່ທີ່ນີ້ແຫຼະພີ່ນ້ອງເອີຍ. ບ່າວບຸນນຳຄິດວ່າໜ້າຈະຢູ່ຂອບເຂດນີ້ແຫຼະ ເປັນເຈົ້າທີ່ ບາງເທື່ອກໍຊິປັບນີ້ຕື່ມ ບາງເທື່ອກໍຊິບໍ່ປັບ ເອົາເປັນແບບນີ້ ມາເທຕາມນີ້ເລີຍ ເພາະວ່າອັນນີ້ເປັນໄມ້ທີ່ພວກເຮົາໄດ້ເອົາລົມ ຄັນບໍ່ເອົາລົມເນາະພີ່ນ້ອງເອີຍ ມັນກໍຊ່ຳຊິມີຜົນໃນອະນາຄົດຂ້າງໜ້ານີ້ ໄມ້ຕາຍໝົດແລ້ວເດ້ນີ້ ເອົາລົງໝົດພີ່ນ້ອງເອີຍເນາະ. ແລ້ວກໍຢູ່ນີ້ກໍຈະມີງູຕົວໜຶ່ງພີ່ນ້ອງ ເພິ່ນອອກມານີ້ເນາະ ກາງຄືນດອກ ມັກອອກມາ ດຽວບ່າວບຸນນຳຈະໃຫ້ເບິ່ງ ນີ້ຈະຢູ່ຮູນີ້ແຫຼະພີ່ນ້ອງເອີຍ. ເພິ່ນຈະອອກມານີ້ກໍຊິເປັນງູເຈົ້າທີ່ບໍ່ຈັກແຫຼະພີ່ນ້ອງເອີຍເນາະ. ນີ້ເຫັນບໍ່ ຈຸມປວກນີ້ກໍເລີ່ມກໍ່ຕົວຂຶ້ນ ກໍ່ຕົວຂຶ້ນ ວ່າບໍ່ໄດ້ໃນອະນາຄົດຂ້າງໜ້າ ຄັນວ່າ ໂອ້ ຄັນເພິ່ນຢາກໃຫ້ເຮົາ ບ່າວບຸນນຳມຸງເປັນສາລາ ບ່າວບຸນນຳກໍຊິໄດ້ເຮັດເປັນສາລາເດ້ພີ່ນ້ອງເອີຍ ໃນຕໍ່ໜ້າເນາະ. ຕອນນີ້ກໍ ດັບໜ້ອຍໜຶ່ງເນາະ ຈຸມປວກ ແຕ່ກໍເພິ່ນກໍກຳລັງແປງຄືນໃໝ່ພີ່ນ້ອງເອີຍເນາະ ເພາະວ່າເອົາໄມ້ຕົວນີ້ລົງເດ້. ນີ້ຈັ່ງຊີ້ແຫຼະພີ່ນ້ອງເອີຍ ມາເບິ່ງສະພາບຕອນຫຼັງຝົນຕົກກ່ອນພີ່ນ້ອງເອີຍເນາະ. ອັນນີ້ກໍຖືວ່າອະນາໄມໄປໝົດແລ້ວມື້ວານນີ້ ຕົ້ນໝາກແຄນກໍສົມບູນໜຶ່ງຫັ້ນເນາະ ສອງຫັ້ນ ສາມຫັ້ນ ນີ້ພີ່ນ້ອງເອີຍ ສາມຕົ້ນ ຕົ້ນທີສີ່ ເຂົາດຸດບໍ່ລະມັດລະວັງ ເອົາອອກໄປ. ກວ້າງຂວາງພີ່ນ້ອງເອີຍ ຫາເປັນຮູບເປັນຮ່າງກັນມາ. ພີ່ນ້ອງເອີຍເນາະ ຍັງຈະໄດ້ເລາະເກັບອະນາໄມນີ້. ອັນນີ້ເປັນບ່ອນສາລາທີ່ຜູ້ຄົນເຮົາມານັ່ງ ບ່ອນທີ່ຈະປະສົມຢາພີ່ນ້ອງເອີຍເນາະ. ເຮົາປະສົມຢາແລ້ວ ແລ້ວກະຄົນມານັ່ງມາຫຼິ້ນ ເພາະວ່າປີນີ້ຈະເປີດເປັນຮອງຮັບການທ່ອງທ່ຽວແບບເຕັມຮູບແບບເລີຍເນາະ. ມັນກໍຊິຍ້າຍໄປຕອນເຂົ້າມານີ້ ເປີດແບບເຕັມຮູບແບບເລີຍ ແບບປີກາຍໃນການທົດສອບ ແລ້ວກະມາເບິ່ງປີນີ້ນີ້ ການມາທ່ຽວຄັ້ງນີ້ ເປົ້າໝາຍບ່າວນຳກໍໄດ້ຕັ້ງເປົ້າໝາຍວ່າ ໜຶ່ງ ຕ້ອງຕັ້ງຄຳຖາມວ່າ ເຂົາເຈົ້າມາແລ້ວໄດ້ຫຍັງເນາະ ໄດ້ເຫັນຫຍັງ. ປີນີ້ກໍຈະແມ່ນວ່າມາປຶບເນາະ ກໍຈະມາເຫັນ ໜຶ່ງ ການຜະລິດຢາເຜົາທອງເຫຼືອງໃນໂຮງງານຜະລິດ, ສອງ ໄດ້ຂອງຝາກຂອງຕ້ອນ ນັ້ນກໍຄືໄດ້ຊື້ຢາເຜົາທອງເຫຼືອງກັບຄືນໄປບ້ານໄປເມືອງ, ສາມ ໄດ້ໄປຮັບຊົມວິຖີຊີວິດຂອງພີ່ນ້ອງເຜົາທອງເຫຼືອງເນາະ, ສີ່ ໄດ້ການຊ່ວຍເຫຼືອ ໄດ້ບຸນກຸສົນຈາກການຊ່ວຍເຫຼືອເຜົາທອງເຫຼືອງ ໂດຍຕົງຈາກຕົວຂອງທ່ານເອງເນາະ. ດັ່ງນັ້ນເດ້ພີ່ນ້ອງ ເປົ້າໝາຍ ຄົນເຮົາເຮັດຫຍັງຕ້ອງມີເປົ້າໝາຍ ການພັດທະນາ. ບາງຄົນນີ້ບໍ່ຮູ້ເດ້ພີ່ນ້ອງວ່າເຜົາທອງເຫຼືອງເປັນແບບໃດ ຕັ້ງແຕ່ເກີດໃຫຍ່ມາ ໄດ້ຍິນແຕ່ພໍ່ແມ່ບອກ ໄດ້ຍິນແຕ່ພໍ່ແມ່ວ່າ ບໍ່ເຄີຍເຫັນຈັກເທື່ອ ເຜົາທອງເຫຼືອງ ຂະທອງເຫຼືອງ ຢ່າງຕ່າງເດ້ພີ່ນ້ອງເອີຍເນາະ. ແຕ່ມາທີ່ນີ້ຈົບທີດຽວພີ່ນ້ອງເອີຍເນາະ. ອັນນີ້ກໍຈະເປັນການທີ່ວ່າເບິ່ງໂຮງງານຜະລິດຢາ ແລ້ວກໍຈະອະນາໄມ. ຕົ້ນອັນນີ້ຊິໄດ້ເອົາອອກພີ່ນ້ອງເອີຍເນາະ ຕົ້ນນີ້ນີ້ນະ ເພາະໄປເບິ່ງຮວງຈຸ້ຍແລ້ວບໍ່ດີເນາະ ຈະໄດ້ຖອນອອກ ບໍ່ດີຕົ້ນນີ້. ມີແຕ່ຕົ້ນນັ້ນຫັ້ນເອົາໄວ້ເນາະ ຕົ້ນນັ້ນຫັ້ນ. ແລ້ວນີ້ກໍຊອກແມ່ນຫຍັງມາໃສ່ຕື່ມກ່ອນ. ຕົ້ນໄມ້ກໍບາງອັນກໍບໍ່ເປັນມົງຄົນເດ້ພີ່ນ້ອງເອີຍ. ອັນນີ້ກໍເປັນຢາທີ່ພວກເຮົາໄດ້ເກັບມາເນາະ ມາເກັບມ້ຽນນີ້ພີ່ນ້ອງເອີຍ ເກັບມ້ຽນນີ້ ແລ້ວກໍຈະວ່າໃນອະນາຄົດກໍຊິແມ່ນບ່ອນລ້າງຫັ້ນແຫຼະ ລ້າງແລ້ວກໍເອົາຂຶ້ນໄປ ລາກເອົາຂຶ້ນໄປ. ຢາເຮົາຈະເອົາເຂົ້າມາໄວ້ເກັບທີ່ນີ້. ຫ້ອງນ້ຳອີ່ຫຍັງຕ່າງເຮົາກໍດຸດສຳເລັດ. ໂອ້ ບໍ່ຮູ້ວ່າຄຳນ້ອຍຊິມາຫຼືບໍ່ມາພີ່ນ້ອງເອີຍເນາະ. ແຕ່ວ່າມື້ເຊົ້ານີ້ກໍເຫັນພໍ່ບຸນໄທ ເຫັນນ້ອງມຸກ ເຫັນມ້າອ້ນ ມີບ່າວນູນ ມາພີ່ນ້ອງເອີຍເນາະ. ເຂດນີ້ກໍສຳເລັດໄປລະ. ອັນນີ້ກໍຈະເປັນບ່ອນທີ່ຈະປູກອັນນັ້ນເນາະ ໃນອະນາຄົດຄັນມີເງິນພີ່ນ້ອງເອີຍ. ອັນນີ້ກໍເປັນແມ່ຈັນດາລີຄຳວົງສາເຮົາໄດ້ດຸດໃຫ້ແລ້ວພີ່ນ້ອງເອີຍ ໄດ້ຈົກໃຫ້ລະເນາະ. ມື້ຄືນກໍຝົນຕົກເດ້ ແລ້ວໃນຊ່ວງທີ່ເຮົາຍັງບໍ່ທັນເຮັດຫຍັງນີ້ ກໍຊິວ່າເລື່ອງເປັນບ່ອນຕັກຢາພີ່ນ້ອງເອີຍເນາະ ເປັນບ່ອນຕັກຢາໄປພຸ້ນລະ. ເອົາບ່ອນຊື່ໆໄປພຸ້ນລະ ເອົາເປັນບ່ອນຕັກຢາ. ອັນນີ້ທາງນີ້ກໍຊິແມ່ນຈ້າງຄົນມາຟັນເອົາເຄືອອອກພີ່ນ້ອງເນາະ ເຄືອແບບນີ້ນະ ຟັນອອກຕື່ມ ໃຫ້ມັນອະນາໄມ ມັນເຫຼືອແຕ່ຕົ້ນໄມ້ຄືຄຳນ້ອຍຢູ່ຫັ້ນແຫຼະ. ຄຳນ້ອຍນະ ໄປບໍ່ຫຼັບບໍ່ລາ ໄປບໍ່ກັບມາພີ່ນ້ອງເອີຍ. ອັນນີ້ແມ່ນຫຍັງ? ເອົາສີເນາະ. ໂອ້ ຈະໄດ້ສອນອ້າຍເຟືອງລ້າງອະນາໄມຫ້ອງນ້ຳກ່ອນ. ນີ້ພີ່ນ້ອງ ມື້ວານເຫັນຢູ່ນີ້ພີ່ນ້ອງ ງູເຜືອກນະເນາະ ເຫັນເພິ່ນຢູ່ນີ້ແຫຼະ ດູດນີ້ແຫຼະ ອອກຈາກນີ້ໄປຫັ້ນນະ. ເປັນແບບວ່າບໍ່ເຄີຍເຫັນພີ່ນ້ອງ ຕັ້ງແຕ່ເກີດມາ. ຂໍໃຫ້ເປັນເຈົ້າທີ່ເຈົ້າທານເດີ ເບິ່ງແຍງເດີ. ໂອ້ ຕົ້ນໄມ້ຕົ້ນນີ້ກໍຊິໄດ້ອອກໃຫ້ກ່ອນ ດຽວຊິທັບເຮືອນບ່າວຄຳນ້ອຍຢູ່ແຫຼະນະພີ່ນ້ອງເອີຍ. ພາບບັນຍາກາດຕໍ່ໜ້າກໍຊິແປນໝົດເນາະ ກໍຊິເປັນສວນໝາກໂມໝົດແຫຼະພີ່ນ້ອງເອີຍ. ນີ້ອ້ອມບໍລິເວນນີ້ ຊິໄດ້ຫາມື້ຫາຍາມແລ້ວເດ້ບາດນີ້ ເພາະເລື່ອງຂຶ້ນຫໍຂຶ້ນເຮືອນ ຂຶ້ນຮ້ານຢາເຮົາ. ອັນນີ້ກໍຍັງບໍ່ສະອາດເທື່ອ ບອກ ເກັບອອກກ່ອນ. ອ້າວ ເກີບກໍໄປໄວ້ເທິງລະບາດນີ້. ລົງໄປລຸ່ມກໍບໍ່ອັດຮອດບ່ອນນອນ ອ້າຍເຟືອງເວີຍ. ຖືວ່າຈັ່ງຊັ້ນພີ່ນ້ອງ ເພາະບ່າວບຸນນຳຈະໄດ້ພາທຸກຄົນໄດ້ລົງໄປເບິ່ງອັນນັ້ນເນາະ ທີມງານເຜົ່າຕົງເລື່ອງເຮົາ ວ່າມີຜູ້ໃດທີ່ມາຮອດມາເຖິງກັນແດ່ພີ່ນ້ອງເອີຍເນາະ ແລ້ວວ່າກັນໃນຄລິບຕໍ່ໄປ. ສະເພາະຄລິບນີ້ ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.